ບາຍດີ ມາພົບກັບພວກເຮົາສອງຄົນອີກແລ້ວເນາະ ລິນແລ້ວກະຍິງ. ມື້ນີ້ເຮົາກະຊິພາກິນຕຳໝາກຫຸ່ງຍາມແລງເນາະ ຢູ່ທົ່ງໄຮ່ທົ່ງນາຄືເກົ່າ. ນີ້ ມີຂຽບໝູ ແລ້ວກະອັນໝາກຖົ່ວ ໝາກຖົ່ວທຳມະຊາດບ້ານເຮົານີ້ ແລ້ວກະໝາກກະທິນ ກິນກັບໝາກກະທິນ ກິນແຊບໆ. ມາ ເລີ່ມກິນກັນເລີຍ. ໂອ້ຍ ນ້ຳລາຍແຕກແລ້ວ ຍັງບໍ່ທັນກິນເລີຍ. ຕຳໝາກຫຸ່ງເຜັດໆ ພີ່ນ້ອງ ມາກິນນຳກັນ. ມື້ນີ້ມືກ້ອງອຸ ມັນຫາກະມາ ມັນຫາກະມາຮອດ. ໜ້ອຍຢູ່ໃນລົດ ຂອງໜ້ອຍຢູ່ໃນລົດ. ເອົາໜ້ອຍລອງທານ. ງົດກິນໝາກກະທິນກ່ອນ ແລ້ວມັນຢ້ານປວດ. ງົດກິນໝາກກະທິນແລ້ວຢ້ານປວດ. ມັນກໍກິນອັນນັ້ນເນາະ ມັນກໍກິນໝາກຖົ່ວ. ບໍ່ທັນແລ້ວສາດ ໂທມາອັນ 7 ໂມງກາງຄືນ. ນີ້ ເອົາອັນນີ້ມາໃຫ້ ມາ ມືກ້ອງເອົາຕິບເຂົ້າມາໃຫ້. ມື້ນີ້ມີເຂົ້ານຳ ເຂົ້າໜຽວຮ້ອນໆ ພີ່ນ້ອງ. ລົງ ລົງ. ມັນກຳລັງກິນເຂົ້າ. ບໍ່ໄດ້ເອົາກະດາດທິດຊູມານຳ ລືມ. ມື້ນີ້ສາວລິນເປັນຄົນຕຳ. ມາອີກແລ້ວໜ້ອຍ ມີຜັກແປ້ນມາແຖມອີກນະ. ກິນກັບເຂົ້າໜຽວຮ້ອນໆ ພີ່ນ້ອງ. ຂໍອະນຸຍາດໃຊ້ມືເນາະ ກິນແບບທຳມະຊາດ. ປີ້ງໄກ່ເດ້ເນາະ. ປີ້ງໄກ່ເຊໂນ. ອຸ້ຍ. ບັນຍາກາດຍາມແລງນີ້ດີໆ ໄດ້ຍິນສຽງກົບສຽງຂຽດ. ບໍ່ເຫັນມືກ້ອງເຮົານະ ທາງຫຼັງນະ. ມືກ້ອງບໍ່ເຂົ້າມາກິນນຳກັນບໍ? ມັນກິນເຂົ້າ. ສູດຊາ ສູດຊາແຮງ. ຜັກຫຍັງ? ຜັກແປ້ນ ກິນເບິ່ງເດີ້. ຂົ້າໜຽວຮ້ອນໆ ກິນກັບຕຳໝາກຫຸ່ງ. ເຫັນກູວ່າ. ໂຕນ້ອຍແຊບກວ່າ. ໄປເອົາໂຕນ້ອຍເພິ່ນ ກິນຈົນມືດເລີຍ. ເອີຍ ບໍ່ແມ່ນ. ກິນຈົນມືດເລີຍມື້ນີ້. ພໍດີລະ ບັນຍາກາດຍາມແລງ ສຽງກົບສຽງຂຽດ. ນະຮະ. ມາຢູ່ ມາຢູ່. ຄລິບເຮົາກະເຫຼືອພຽງແຕ່ເທົ່ານີ້ເນາະ. ຝາກທຸກຄົນກົດໄລ ກົດແຊ ກົດ Subscribe ແລ້ວກໍກົດກະດິ່ງ ເພື່ອແຈ້ງເຕືອນຄລິບໜ້າຂອງພວກເຮົານຳ. ພໍ້ກັນຄລິບໜ້າ. ບາຍບາຍ.